ນີ້ຄຸ້ມບ້ານຂອງເຮືອນຂ້ອຍເດີ ຄຸ້ມບ້ານເຮືອນຂ້ອຍອັນນີ້ ນີ້ຄຸ້ມນະ ໃນຄຸ້ມນີ້ ຄຸ້ມບ້ານເຮືອນຂ້ອຍ ຖ່າຍເບິ່ງ ຄຸ້ມບ້ານເຮືອນ ອັນນີ້ກໍເຮືອນຂອງຂ້ອຍ ໂອ້ຍ ເຮືອນຫຼັງນ້ອຍ ນ້ອຍ ໜ້າຢູ່ ນ້ອຍກໍພໍຢູ່ ແລ້ວກໍພໍ ຖ່າຍຄຸ້ມບ້ານຕົວເອງ ຍ່າງຖ່າຍຮູບຄຸ້ມບ້ານຕົວເອງ ຊິຍ່າງໄປແຄມນ້ຳໄປເລີຍ ນີ້ ມື້ນີ້ໄປຍ່າງອີກແລ້ວເດີ ຍ່າງໄປຕາມຄຸ້ມບ້ານເຮືອນ ເຮືອນຫົວແຊງ ຍ່າງໂຄ້ງໄປພຸ້ນບໍ່ເຮີ້ຍ ຮະ ວ່າຍ່າງໄປພຸ້ນບໍ່ ຍ່າງເລາະຄຸ້ມບ້ານນີ້ໄປ ໄປໃສ່ປີຊີນບໍ່ ອັນນີ້ຄຸ້ມເຮືອນເຮົານີ້ ງຽບສະຫງັດດີ ຍ່າງໄປທາງນີ້ກໍໂຄ້ງໄປພຸ້ນເດ້ ຄຸ້ມເຮືອນເຮົານີ້ ຄຸ້ມເຮືອນເຮົາກໍງາມຢູ່ເດ້ ມີເຮືອນຄົນງາມຫຼາຍ ເດ້ ຫຼຽວເບິ່ງເຮືອນຕົວເອງຫັ້ນເດ້ ຫັ້ນເດ້ ເມືອງຝຣັ່ງເຮືອນກໍເປັນຈັ່ງຊີ້ແຫຼະນີ້ ຫຼັງຄາແຫຼມຈອກໆແກກໆນີ້ນີ້ແຫຼະ ມີຫຼັງໃຫຍ່ຫຼັງນ້ອຍ ໃຫຍ່ປານໃດມັນກໍບໍ່ຄືເຮືອນເມືອງອາເມລິກາເດ້ ໄດ້ສ່ຳນີ້ນະ ເຮືອນເຮົາກໍສ່ຳນີ້ແຫຼະ ໃຫ້ບໍ່ຖ່າຍແບບນີ້ມັນໄປ ໂອ້ຍ ເຢັນເດ້ພໍ່ເຖົ້າ ໜາວ ຢາກເຢັນແຫຼະ ເຢັນຂະໜາດໃສ່ໝວກໄດ້ນີ້ເດ້ ອາກາດແດດເຍອະມາກ ໜາວ ມັນກໍກິນຫຍັງໄປເລີຍ ເລື່ອງແດດ ມັນແດດຢູ່ ໂອ້ ເຮືອນຫຼັງນັ້ນງາມເດ້ ເຮືອນປູກໃໝ່ ຫຼັງໃຫຍ່ໆ ອັນນີ້ກໍຄ້າຍເຮືອນເຮົານະ ເຂົາປູກນະ ຄຸ້ມໃໝ່ ຄຸ້ມໃໝ່ເດ້ນີ້ເດ້ ເຮືອນຄຸ້ມນີ້ ຄວາມແຕກຕ່າງມັນກໍມີ ບໍ່ຄືກັນກັບເຮືອນຢູ່ອາເມລິກາ ວ່າຫຼັງໃຫຍ່ນີ້ ຫຼັງນີ້ບັກໃຫຍ່ ຢາກກຸດລົງໄປໜຶ່ງ ເປັນຕະໝູເຮືອນ ຍ່າງໄປໃສ່ໜ້າປີຊີນເນາະ ໂຄ້ງໄປພຸ້ນນະ ໂຄ້ງໄປສວນຜັກບໍ ຍ່າງໄປຊິໄດ້ສອງຜົວເມຍຍ່າງເດ້ ເງົາ ເປັນເງົາ ໂອ້ຍ ຍ່າງອອກໄປນີ້ ອັນນີ້ປີຊີນກໍແນມເຫັນຢູ່ ແຕ່ວ່າເຮົາຍ່າງຊື່ໄປບໍ່ໄດ້ ເຂົາຕັນ ເຮົາຕ້ອງໂຄ້ງໄປ ໂອ້ຍ ຄຸ້ມບ້ານເຮືອນເຮົາແດ່ນີ້ ມັນກໍມີປີຊອກປີຊີນ ເອົາ ຕົບໄປກ່ອນເດີ.